ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍຄວາມນອບນ້ອມຈົ່ງມີແດ່ພະລັດຕະນະໄຕ, ຈົ່ງມີແດ່ຂ້ານ້ອຍ. ຂໍນອບນ້ອມແດ່ຄຸນພະທຳໂອລົດເປັນທາງເຄື່ອງ. ຂໍໃຫ້ພະສັບພະສັດທັງຫຼາຍພົ້ນອອກຈາກທຸກເປັນທຳມະອັນປະເສີດ ແລະ ຂໍນອບນ້ອມແດ່ພໍ່ແມ່ຄູບາອາຈານ ແລະ ແມ່ຂາວທຸກອາດອົງ. ຂໍໄປຕັ້ງໃຈທຳ ຟັງທຳດ້ວຍຄວາມເຄົາລົບ ເພິ່ນກໍໄດ້ເນາະ. ມື້ນີ້ທຳມະມີສີ່ຫ້າຂໍ້ເນາະ ເວົ້າຄຳບາລີເນາະ. ອາຄະຕັງ ສຸຄະຕັງ ເສຍໂຍ ປາປະການັງ ອາຄະລະລະນັງ ສຸຂັງ ວາໂຍ ສັນຕິ ລັກຂະໂຍ ອານຸຊິຍາຕິ ມັດຈານັງ ສັງຄາລະກັດສະ ອັດຕະຕານັງ ອັດຕະຕາອາທິ. ອັນນີ້ຄືຫຼັກທຳ ເປັນທຳບາລີເນາະ ຄວາມພຸດທະພາສິດເນາະ. ຄວາມໝາຍຂອງຄຳວ່າ ອາຄະຕັງ ສຸຄະຕັງ ເສຍໂຍ ຄວາມຊົ່ວບໍ່ທຳໂດຍດີກວ່າ ວ່າເຮົາເຄີຍທຳຄວາມຊົ່ວ ບາງຄັ້ງກໍຕັ້ງໃຈເດ້ເນາະ, ບາງເທື່ອກໍຕັ້ງໃຈເດ້ ບາງເທື່ອກໍບໍ່ໄດ້ຕັ້ງໃຈເດ້. ອັນບໍ່ໄດ້ຕັ້ງໃຈນີ້ມີບໍ່ແມ່ຂາວ? ມີເນາະ. ເປັນຫຍັງຄືມີແມ່ຂາວ? ວ່າເປັນຫຍັງຄືມີ? ຂາດສະຕິເນາະ. ອັນເຮົາທຳຄວາມຊົ່ວນີ້ໝາຍເຖິງເຮົາຂາດສະຕິເດ້. ອັນນັ້ນມີສະຕິປັບ ໂອ້ ເປັນອັນໃດ? ທຳໄປແລ້ວ ເສຍໃຈ ເປັນຫຍັງກໍຕາຍໄປແລ້ວເນາະ. ກໍຄືວ່າເຮົາຕັ້ງແຕ່ທຸກພົບທຸກຊາດ ເຮົາເຄີຍທຳຄວາມຊົ່ວນີ້ ເພາະວ່າບາງຄົນເຮົາ ເຂົາມັກຄິດ ພາສາບ້ານໆ ເຂົາວ່າ ເກີດມາເຈົ້ານັ້ນເປັນຄົນບໍລິສຸດລະ ບໍ່ໄດ້ຄອບຄົວ ບໍ່ໄດ້ສຳພັນກັບຜູ້ອື່ນນະ ເປັນຄົນບໍລິສຸດ. ເຮົາບໍ່ໄດ້ເປັນຄົນບໍລິສຸດ ເຮົາບໍ່ໄດ້ເປັນບໍລິສຸດມາແຕ່ໃສ. ທຸກພົບທຸກຊາດເນາະ ທຸກພົບທຸກຊາດທີ່ເຮົາເກີດມາ ເປັນຫຍັງມາຊາດນີ້ເຮົາຈຶ່ງວ່ານານບັນລຸທຳແທ້ແມ່ຂາວ? ເປັນຫຍັງຮູ້ບໍ່? ເຮົາບໍ່ເຄີຍຟັງທຳມາເດ້. ຄັນເຮົາເຄີຍຟັງທຳມາແມ່ ຟັງທຳໜ້ອຍໜຶ່ງກໍຮູ້ບັນລຸແລ້ວ. ຍ້ອນວ່າເຮົາບໍ່ເຄີຍຟັງທຳມາຈັກພົບ ກໍຄືພະພຸດທະເຈົ້າເຄີຍສະແດງທຳຢູ່ບໍ່? ເພິ່ນຮູ້ອຸປະນິໄສວ່າ ໂອ້ ແມ່ຂາວນີ້ ຄູບາອົງນີ້ຈະບັນລຸທຳມື້ນີ້ເດ້. ເພິ່ນກໍສະແດງທຳຂໍ້ນັ້ນໃຫ້ຟັງ ບັນລຸທຳເລີຍບໍ່? ແຕ່ວ່າເຮົານີ້ຕິ ບໍ່ບັນລຸຍ້ອນບໍ່ເຄີຍຟັງທຳມາ. ທຳອັນໃດສິ່ງທີ່ເຮົາບໍ່ເຄີຍຟັງ ເຮົາກໍບໍ່ໄດ້ຟັງຈັກເທື່ອ. ສິ່ງທີ່ເຮົາເຄີຍຟັງແລ້ວ ບາງເທື່ອກໍບໍ່ເຂົ້າໃຈກໍມີ. ບາງເທື່ອກໍມັນຄາດເຄື່ອນ ຍ້ອນວ່າມັນເຮັດໃຫ້ເຮົາ ໜຶ່ງ ເພິ່ນວ່າເປັນນຳເຮົາເອງ ເຮົາບໍ່ສາມາດບັນລຸທຳ ຍ້ອນເຮົາເອງ. ເປັນຫຍັງເປັນນຳເຮົາແມ່ຂາວຮູ້ບໍ່? ເຮົາຟັງທຳໜ້ອຍໜຶ່ງ ໂອ້ ຈິດໃຈນະ ໄປເບິ່ງຕາກຜ້າໄວ້ເນາະ ຝົນຕົກຫ້ຳ ເອົາໄປກູ້ ເອົາໄປກູ້ມາ ເຮົາບໍ່ມີເບິ່ງກູ້ໄວ້ເດ້ເນາະ ມັນປຽກນະ. ອັນນີ້ເຮົາ ອັນເຮົາແລ່ນໄປກູ້ໝົດ ເຮົາບໍ່ສາມາດບັນລຸທຳໄດ້ຂໍ້ນີ້. ສອງ ເຂົາບັດນີ້ ເຂົາເຈົ້າ ເຂົາມາເອີ້ນບັດນີ້ ເຂົາເອີ້ນມາ ເຂົາເອີ້ນມາເຮົາໄປວຽກ ເພື່ອນັ່ງ ບາງທີກຳລັງຈະບັນລຸທຳ ເຂົາໂທມາບອກວ່າ ມີພີ່ນ້ອງ ພີ່ພໍ່ແມ່ອ້າຍນ້ອງຕາຍເດີ ນິມົນມາຮ່ວມງານນຳແດ່. ເອົາ ຄັນບໍ່ໄປກໍບໍ່ໄດ້ ເປັນນຳເຂົານີ້ ເຮັດໃຫ້ເຮົາບໍ່ສາມາດບັນລຸທຳໄດ້. ອັນນີ້ເພິ່ນວ່າມີສອງຂໍ້ ອຸປະສັກມີສອງຂໍ້ນີ້ແຫຼະ ບໍ່ສາມາດເຮົາບັນລຸທຳໄດ້ເນາະ. ອັນນີ້ເພິ່ນວ່າຄວາມຊົ່ວນະບໍ່ທຳເສຍເລີຍດີກວ່າ. ຄວາມຊົ່ວທາງໃດໄດ້ແມ່ຂາວ ມັນບໍ່ໄກ ບໍ່ໄກ ກາຍ ວາຈາ ໃຈເຮົານັ້ນແຫຼະ. ຄັນບໍ່ທຳສາມຢ່າງນີ້ ລາວກໍເປັນວ່າບໍລິສຸດລະ. ຄືພຸດທະເຈົ້າຕັດໄວ້ວ່າ ພິກຂຸທັງຫຼາຍເນາະ ຜູ້ໃດບໍ່ຈະເລີນຕອນເຊົ້າ ກາຍ ວາຈາ ໃຈບໍ່ສະອາດ ເວລາໃດ ເວລາເຊົ້າ ເວລາແລງ ເວລາເນາະ ສວຍເນາະ ເຮັດໃຫ້ຜູ້ນັ້ນເປັນມົງຄົນດີ ຄະນະດີ. ອັນນີ້ເພິ່ນວ່າເປັນມົງຄົນດີເດ້ເນາະ ຄັນບໍ່ທຳສາມເວລານະ. ແຕ່ວ່າບາງຄັ້ງເຮົາຂາດສະຕິໄປ ທຳໄປກໍມີເນາະ. ເພິ່ນວ່າຜູ້ມີປັນຍາເນາະ ບໍ່ທຳເລີຍ. ສອງ ໂສດາບັນແຮ່ງບໍ່ທຳເລີຍນະ. ສອງຢ່າງ ຜູ້ມີປັນຍາກັບຜູ້ດີເປັນໂສດາບັນ ເປັນພະອະລະຫັນແຮ່ງແລ້ວເລີຍ ບໍ່ທຳເລີຍເນາະ. ອັນນີ້ເພິ່ນວ່າ ອັນນີ້ມາທຳຂໍ້ທີສອງເນາະ ປາປານັງ ອາກາລະນັງ ສຸຂັງ ການບໍ່ທຳຄວາມຊົ່ວໃຫ້ເກີດຄວາມສຸກ. ຄັນເຮົາບໍ່ທຳຄວາມຊົ່ວນີ້ ມີຄວາມສຸກບໍ່ແມ່ຂາວ? ມີຄວາມສຸກບໍ່? ມີ ມີຄວາມສຸກຫຼາຍ ມີແຕ່ບຸນເດ້ ໄດ້ແຕ່ບຸນຢ່າງດຽວ. ຄັນເຮົາທຳຄວາມຊົ່ວເດ້ ແຮ່ງທຸກ ນຳທຸກມາໃຫ້ເຮົາຕະຫຼອດ. ຄັນທຳໜ້ອຍໜຶ່ງລະມັນຮ້ອນໃຈຂອງບ້ານເລີຍ. ກິນເຂົ້າໄປແຊບ ວຸ້ນກະວຸ້ນກະວາຍເດ້ ຄວາມຊົ່ວນີ້ມັນປາກົດຂຶ້ນມານະ. ບາບຄືກັນ ບາບທາງກາຍ ທາງວາຈາ ແຮ່ງແລ້ວເລີຍນະ. ບາງຄັ້ງມັນເກີດຈາກຫຍັງແດ່? ເກີດຈາກຫ້າຂໍ້. ໜຶ່ງ ຮູບເນາະ. ພຸດທະເຈົ້າວ່າຮູບເປັນຂອງຮ້ອນບໍ່ແມ່ຂາວ? ຮ້ອນແນວໃດວະ? ເຮົາໄປເຫັນເດ້ ເຫັນແລ້ວມັນເກີດຄວາມຢາກໄດ້ເດ້ ກໍເລີຍຮ້ອນຂຶ້ນມາ ແມ່ນບໍ່? ຮູບເປັນຂອງຮ້ອນ ເພາະວ່າມັນເກີດຄວາມ ສຽງເດ້ບັດນີ້ ສຽງເດ້ແມ່ຂາວ ເປັນຂອງຮ້ອນບໍ່? ຮ້ອນ. ຄັນໄດ້ຟັງແລ້ວຢາກຟັງອີກ ຄັນບໍ່ຢາກ ອັນສຽງບໍ່ເປັນຕາຟັງນະ ບໍ່ຢາກຟັງເລີຍ ຈະເວົ້າ ບາງເທື່ອກໍຍ່າງໄກເລີຍ ບໍ່ສົນໃຈເລີຍເນາະ ມັນບໍ່ມັກເດ້. ບາງເທື່ອກໍຟັງແດ່ຟັງວ່າ ຟັງຈົນບໍ່ເບື່ອພຸ້ນນະ. ຄັນຟັງແລ້ວມັນຈື່ໝົດ ໄຄຢູ່ ຄັນຟັງແລ້ວບໍ່ຈື່ ອັນນີ້ບໍ່ເປັນຕາຟັງເລີຍເນາະ ລາວເນາະ ບໍ່ເປັນຕາຟັງ ຟັງແລ້ວຈື່ໄຄ ບໍ່ຄືເພງເນາະ ບໍ່ຄືເພງເດ້ ບໍ່ຄືເພງ ເພງນີ້ຟັງແລ້ວຟັງຈື່ເລີຍ ແຕ່ທຳມະນີ້ຟັງແລ້ວບໍ່ຈື່ປານໃດເນາະ. ແຕ່ຄົນຊິຈື່ຍ້ອນຫຍັງ? ມີຄົນມາເວົ້າຕໍ່ ມີຄົນມາເວົ້າທຳມະຢູ່ຂໍ້ນີ້ຕື່ມ ເພີ່ມເຕີມອີກ. ໂອ້ ທຳມະຂໍ້ນີ້ເຮົາເຄີຍຟັງລະ ຄູບາອົງນັ້ນ ຄູບາອົງນີ້ສະແດງໃຫ້ຟັງລະ ນັ້ນ ມັນສາມາດບັນລຸທຳໄດ້ເດ້. ແຕ່ວ່າບາງຄັ້ງກໍປິຕິມັນລະນຶກຊ້າເນາະ. ເພິ່ນວ່າ ຄັນເຮົາບໍ່ທຳຄວາມຊົ່ວນີ້ ມັນເຮັດໃຫ້ເຮົາມີຄວາມສຸກຫຼາຍ. ບາງຄັ້ງມັນເກີດຄວາມຊົ່ວກໍຍ້ອນວ່າຂາດສະຕິຫຼາຍ. ບາງເທື່ອເຮົາບໍ່ໄດ້ມີສະຕິຢູ່ກັບລົມຫາຍໃຈຫຼາຍປານໃດເນາະ. ໝົດມື້ຂະໜາດໄຫວ້ພະກໍຍັງບໍ່ມີສະຕິ. ບາງເທື່ອກໍຫຼົງວັບ ບາງເທື່ອກໍລືມ ຂ້າມ ຕັ້ງສະຕິແລ້ວແທ້ເຮົາວ່າເລີຍໄຫວ້ພະ ເອົາຈິດໃຈຈ່ອມາຢູ່ກັບບົດໄຫວ້ພະຍັງບໍ່ຢູ່ນະ. ເໝືອນເມື່ອເດັກນ້ອຍມັນດື້ນະ ຈັບມາແລ້ວມັນກໍໄປ ຈັບມາມັນກໍໄປ ຈັບມາແລ້ວກໍໄປ ມັນດື້ເລີຍວ່າ ຜູ້ໃດເຄີຍລ້ຽງຫຼານໄດ້ຈະຮູ້ດີເນາະ. ຄູບາມາເວົ້າເລື່ອງ ເຕັມໆນະ ມີພໍ່ອອກໜຶ່ງ ຢູ່ນຳແມ່ເນາະ ຢູ່ນຳແມ່ ຢູ່ໄປຢູ່ມາ ແມ່ນະມັກຮ້າຍ ມັກຈົ່ມມັກຮ້າຍ ກໍເລີຍ ລູກຊາຍກໍເລີຍ ໂອ້ຍ ຢູ່ນຳແມ່ມັກຈົ່ມມັກຮ້າຍບໍ່ໄຫວລະ ໄປຢູ່ນຳເອື້ອຍ ຂີ່ລົດເມ ຕອນແລກກໍຂຶ້ນລົດໄຟເນາະ ໄປຮອດເຄິ່ງທາງ ໄຫ້ ຄິດຮອດແມ່ ຕອນຢູ່ເຮືອນນັ້ນນະ ບໍ່ຄິດຮອດຫຍັງເລີຍ ຈົ່ມເພິ່ນເວົ້າເພິ່ນວ່າໃຫ້ ເພິ່ນວ່າອອກຈາກແມ່ມາຄືພົ້ນນະລົກ ເພິ່ນວ່າ ເພິ່ນວ່າເນາະ ໃຈມັນມັກເຮັດອັນນີ້ເດ້ ອອກຈາກແມ່ມາຄືພົ້ນນະລົກ ພົມທີໜຶ່ງລະ ມາຮອດເຄິ່ງທາງເນາະ ກໍເລີຍໄຫ້ຄິດຮອດແມ່ ເອົາໄປເອົາມາຢູ່ນຳເອື້ອຍເນາະ ໄປລ້ຽງຫຼານ ບາງມື້ລະ ເອື້ອຍເພິ່ນກໍເອົາເງິນໃຫ້ ເອົາໃຫ້ແລ້ວກໍເລີຍ ບາງ ໃຫ້ໜ້ອຍດຽວດອກ 100 ໜຶ່ງ 200 ບໍ່ພໍກິນດອກ ຄິດວ່າໄປຊ່ວຍວຽກຢູ່ນຳຫຼານ ຢູ່ນຳເອື້ອຍຢູ່ສະບາຍ ເປີ ບໍ່ໄດ້ສະບາຍເດີເນາະ ເອົາໄປເອົາມາ ຄິດຮອດແມ່ບາດນີ້ ຄິດຮອດແມ່ ກໍເລີຍກັບເມືອຢາມແມ່ອີກລະ ເມືອຢູ່ນຳແມ່ດີກວ່າວ່າ ກໍເລີຍຊື້ຂະໜົມ ຊື້ອັນນັ້ນຝາກ ຂີ່ລົດເມ ບາງມື້ກໍຢູ່ນຳເອື້ອຍເນາະ ຢູ່ນຳພີ່ນຳເອື້ອຍ ບາງມື້ກິນເຂົ້າກັບໝາກຄວາຍ ກິນເຂົ້າກັບປາແດກ ບໍ່ໄຫວລະ ກໍເລີຍກັບ ຄືເຂົ້າຄຽບເຂົ້ານັ້ນ ຂີ່ລົດໄຟມາຮອດ ໄດ້ມາກະ ຕົກມາຄາລະວະແມ່ ດີອົກດີໃຈໄດ້ຢູ່ນຳແມ່ເຮົາເນາະ ຄົນລະແນວເນາະ ເຮົາເນາະ ບາງຄົນກໍຄິດແນວນີ້ລະ ນີ້ເປັນຄະຕິທຳມະຂໍ້ທີໜຶ່ງ ຂໍ້ທີສອງເນາະ ເພາະວ່າຈຳ ຟັງແລ້ວຟັງອີກວ່າຊັ້ນ ຟັງແລ້ວງົວ ຕອນລາວໄປປະເອື້ອຍໜີຈາກແມ່ນະ ວ່າ ໂອ້ ງົວໂຕນີ້ບໍ່ໄດ້ ອັນນີ້ຂໍ້ທີ ທຳມະຂໍ້ທີສອງເນາະ. ຂໍ້ທີສາມ ວາໂຍ ຣັດຕິງ ກີລະກະໂຍ ອາຍຸຄົນເຮົາສິ້ນໄປຕາມຄືນຕາມວັນ ອາຍຸຂອງເຮົາເນາະ ບາງເທື່ອກໍເຖົ້າ ບາງເທື່ອກໍແກ່ໄປຕາມມື້ຕາມວັນຫັ້ນແຫຼະເນາະ ບາງມື້ ບາງຄົນກໍນານເຖົ້າ ບາງຄົນກໍເຖົ້າໄວເນາະ ເຖົ້າເນາະ ຂຶ້ນກັບກຳເດ້ ບາງຄົນ ຄູບາສັງເກດຢູ່ເຂົາ ຄູບາສັງເກດເບິ່ງຄົນນະ ໂອ້ ຜູ້ນີ້ຄືວ່າອາຍຸ ຄືເປັນລຸ້ນອ້າຍເຮົາເວີຍ ອາຍຸໜ້າຕາມັນຄືລຸ້ນອາຍຸ 40 30 ໄປຖາມລຸ້ນນ້ອງນີ້ ໂອ້ ຈົກໃຫຍ່ ຄິດວ່າເປັນອ້າຍເຮົາ ບໍ່ແມ່ນເວີຍ ທີ່ແທ້ເປັນລຸ້ນນ້ອງເຮົາເອງ ເຮົາແກ່ກວ່າເຂົາເອງ ໜ້າຕານີ້ເຖົ້າໄວ ຮ່າງກາຍເຖົ້າໄວ ອາຍຸລາວອັນນັ້ນ ອາຍຸລາວຍັງນ້ອຍເວີຍເນາະ ເປັນວິບາກກຳ ຍ້ອນວິບາກກຳຂ້ອຍດູໝິ່ນດູແຄນຜູ້ເຖົ້າຜູ້ແກ່ເນາະ ດູໝິ່ນດູເຖົ້າຜູ້ແກ່ ທໍລະມານຜູ້ເຖົ້າຜູ້ແກ່ ກໍເລີຍເຮັດຮ່າງກາຍເຖົ້າໄວເນາະ ຮ່າງກາຍເຖົ້າ ແຕ່ວ່າອາຍຸຍັງນ້ອຍ ແຕ່ວ່າເຮົາບໍ່ແນ່ນອນເດີ ເຮົາເນາະ ບາງມື້ກະປ່ວຍ ບາງມື້ກະແຂງແຮງ ບໍ່ໄດ້ມານັ່ງນີ້ ຍ້ອນແຂງແຮງເດ້ນີ້ ເຮົາປ່ວຍບໍ່ໄດ້ມານັ່ງນີ້ ຄືຄູບາ ຄູບາໄດ້ ບາງມື້ໄປກວດໝໍ ໄດ້ໃສ່ນ້ຳ ເກືອບຢາກໃສ່ນ້ຳກໍບໍ່ໃຫ້ໃສ່ ສັກຢາໃຫ້ເຈົ້ານີ້ ບາງຢ່າງໃຫ້ສອງສາມເມັດ ຢ່າງແລ້ວກໍມາບ້ານ ເມື່ອກ່ອນ ໂອ້ ເກືອບບໍ່ລອດ ບ້ານ ອີ່ຫຍັງ ຮາກ ທັງປວດຮາກ ທັງອັນນັ້ນ ປວດທ້ອງ ເຂົ້າຫ້ອງນ້ຳນະ ຫາກວ່າເຂົ້າໄປປັບ ບໍ່ທັນອອກຫ້ອງນ້ຳ ເຂົ້າເມືອລະ ຍັງບໍ່ວິດຫ້ອງນ້ຳ ຍັງບໍ່ວິດຫ້ອງນ້ຳລະ ເຂົ້າໄປອີກຮອບໜຶ່ງ ເຂົ້າໄປ ແລ້ວລະ ອອກມາ ແລ້ວລະ ເອົາມັນໃໝ່ ເຂົ້າອີກຮອບທີສາມ ຍັງບໍ່ອອກຫ້ອງນ້ຳລະ ແຮງມັນນະ ກໍເລີຍໄປໆມາໆ ບາງເທື່ອກໍແບບວ່າໃສ່ນ້ຳປັດສະວະ ໃສ່ນ້ຳປັດສະວະ ເຂົາເອີ້ນວ່າພາສາບ້ານໆ ບໍ່ມ່ວນປານໃດ ເອີ້ນວ່ານ້ຳຍ່ຽວຫັ້ນລະ ພາສາບ້ານໆ ເຂົາມັກວ່າ ແລ້ວພາສາບາລີເອີ້ນວ່ານ້ຳປັດສະວະ ເອົາເຄິ່ງກາງປາກກະປົນໃສ່ນ້ຳເຜິ້ງ ກືນລົງໄປສາມຈອກເລີຍມື້ນີ້ນະ ທັງມື້ວານເລີຍ ທັງມື້ເຊົ້າ ທັງມື້ແລງ ສາມຈອກເລີຍ. ບໍ່ຢາກໄປກິນຢາຫຼວງນະ ຢາປັດສະວະນີ້ກໍຄືຢາຫຍັງເກາະ ຢາພື້ນເມືອງນີ້ແຫຼະຂາວ ອຸປະມາແມ່ນຢາພື້ນເມືອງນີ້ລະ ໃຫ້ຄິດໃຫ້ເຖິງວ່າແມ່ນຢາພື້ນເມືອງ ບໍ່ຕ້ອງຄິດ ບໍ່ຕ້ອງຄິດຫຍັງຫຼາຍ ມັນກໍຄືຢາຕົ້ມ ຢາພື້ນເມືອງກິນນີ້ແຫຼະ. ຄັນຈະມີອາຍຸຍືນຍາວເດ້ ຈະອາຍຸຍືນຍາວ ຈະປະຕິບັດຕໍ່ລະກັນ ເພື່ອສຸຂະພາບເຮົາ ໄປລອດກິນຢາພື້ນຫຼວງຫຼາຍກະເພີ່ມໝາກໄຂ່ຫຼັງ ແພ້ໝາກໄຂ່ຫຼັງ ແລ້ວກໍແພ້ຫຍັງອີກ ແຮງເພີ່ມພະຍາດມາອີກ ເຄມີຫຼາຍໆ ເພາະວ່າໄດ້ກິນກໍດີຢູ່ດອກ ມື້ອື່ນເຈັບອີກລະ ມັນບໍ່ຫາຍຂາດເນາະ ມັນວ່າອາຍຸຂອງເຮົາ ກາງມື້ກາງວັນນະ ໄປແລ້ວຢູ່ມື້ແຕ່ມື້ອາຍຸຂອງເຮົາຍັງເຫຼືອເທົ່າໃດກໍບໍ່ຮູ້ເນາະ ບໍ່ສາມາດຮູ້ໄດ້. ຕົວນີ້ກໍຄືທຳມະ ອາຍຸ ຂີຍະຕິ ມັດຈານັງ ອາຍຸຂອງຄົນເຮົາຍ່ອມສິ້ນໄປ ກໍເໝືອນນ້ຳກ້ອນຂອງເຮົາແຫຼະເນາະ ເອົານ້ຳກ້ອນໄປຕາກກາງແດດ ມັນກໍເປື່ອຍໄວແຕ່ໄວວາ ອາຍຸຂອງເຮົາອັນເປັນແນວນັ້ນແນ່ເນາະ ໂອ້ຍ ເຖົ້າໄວຕາຍໄວແທ້ນັ້ນ ມີພໍ່ອອກໜຶ່ງແຫຼະ ເກີດມາເຄີຍວ່າເຄີຍເຈີພໍ່ອອກໜຶ່ງ ລາວຢາກເຖົ້າໄວເວີຍ ອີຫຍັງຢາກເຖົ້າໄວ ຢາກຕາຍໄວ ເອົາໄວ້ເວົ້າ ລາວມາຄິດແນວນີ້ນະ ຄວາມຄິດຂອງລາວນະ ມື້ນີ້ອາຍຸເທົ່າໃດ ມື້ວານອາຍຸ 1 ປີເນາະ ອັນນີ້ 2 ປີລະ ມື້ອື່ນ 3 ປີ ມື້ອື່ນ 4 ປີ ລາວນັບແບບນີ້ນະ ອາຍຸຂອງລາວນະ ໂອ້ຍ ອາຍຸເປັນນັ້ນນະ ຄືຕາຍໄວແທ້ ໂດຍມື້ ຕາຍໄວກໍເລີຍ ອາຍຸຂອງເຮົາມັນໝົດໄປ ມັນເປັນ ມັນຕາຍໄວແທ້ ຕາຍໄວຄັກໆເລີຍ ມັນບໍ່ເປັນອັນນັ້ນລະ ແຕ່ວ່າຊຸມື້ຂອງເຮົານະ ຕາຍໄວຍ້ອນຫຍັງ? ກິນແປ້ງນົວຫຼາຍເນາະ ກິນເຄມີຫຼາຍ ກິນອາຫານ ຊ່ວງນີ້ຄູບາໄປຢາມແມ່ເມື່ອກ່ອນ ດຽວນີ້ເພິ່ນບໍ່ກິນເຂົ້າແລງລະ ເພິ່ນກິນແຕ່ເຂົ້າເຊົ້າ ແລະ ຢາເຂົ້າແລງບໍ່ກິນ ເພິ່ນວ່າຄັນກິນເຂົ້າແລງມັນຕາຍໄວ ເອົານະ ເພາະວ່າມັນແຮງເພີ່ມພະຍາດຫຼາຍ ເພີ່ມພະຍາດຫຼາຍ ຕາຍໄວ ບໍ່ໄດ້ກິນເຂົ້າແລງ ກໍມາປະຢັດເງິນ ປະຢັດເງິນປະຢັດທອງ ເອົາ ເປັນຫຍັງວ່າປະຢັດ? ມື້ໜຶ່ງມື້ເທົ່າໃດແມ່ຂາວ? 300,000 ເນາະ ກາຍຕິ 350,000 ບໍ 400,000 ບໍ ມື້ໜຶ່ງ ບໍ່ແນ່ນອນເນາະ ອັນແກງກະຊີ້ນຂາຍຢູ່ ໄດ້ກິນແຕ່ແກງຊີ້ນຂາຍຢູ່ ມີຫຼາຍກະ 100,000 ມື້ໜຶ່ງ ສອງມື້ເດ້ 60,000 ມື້ໜຶ່ງ ກາຍຕິເນາະ 600,000 ເນາະ ເອົາລະ 600,000 ສອງມື້ 900,000 ໂອ້ໂຫ ນັບແຮງຫຼາຍຂຶ້ນເລີຍ ເລື່ອງຫຼາຍເນາະ. ຄັນຫາເງິນເກັ່ງໄຄຢູ່ ຄັນຫາເງິນບໍ່ເກັ່ງ ໂອ້ ບໍ່ໄດ້ ໄດ້ກິນແຕ່ແຈ່ວ ແຈ່ວປາແດກແລ້ວເນາະ ເວົ້າເນາະ. ເວົ້າເລື່ອງໜຶ່ງ ຕອນຍັງນ້ອຍ ວ່າຟັງເນາະ ຕອນຍັງນ້ອຍ ຕັ້ງແຕ່ເກີດມາ ພໍ່ແມ່ພາກິນຫຍັງກໍ ກິນແຈ່ວມະເຂືອ ບໍ່ມີຫຍັງກິນ ເອົາແຈ່ວມະເຂືອຍາວນະ ເພາະວ່າຕອນຍັງນ້ອຍ ອາຍຸ 5 ປີນີ້ແຫຼະ ໄດ້ເອົາມະເຂືອມາ ເອົາມາແລ້ວກໍມາຈີ່ ຈີ່ແລ້ວກໍຕຳ ໃສ່ໝາກເຜັດໜ້ອຍໜຶ່ງ ແລ້ວກໍຕຳ ຄຸຍຈົນໝົດ ກິນແຕ່ແນວນັ້ນ. ໂອ້ ເດັກນ້ອຍນະ ໂອ້ ມີຫຍັງກິນເລີຍ. ພໍ່ແມ່ປູກຝັງດີ. ສອງ ພາກິນຫຍັງກໍລືມລະ ວ່າກໍລືມລະ ກິນເຂົ້າບາຍໄຂ່ເນາະ ເຂົາມັກຂະໜາດເລີຍ ເຂົ້າບາຍໄຂ່ ພໍ່ແມ່ກໍປູກຝັງ. ສາມ ແຈ່ວ ບາຍແຈ່ວ ແຈ່ວບອງ ບໍ່ກະແຈ່ວ ເອົາມາແຈ່ວໄປຫຍັງກໍ ໄປຈີ່ ຈີ່ແລ້ວກໍໃສ່ແປ້ງນົວ ໃສ່ເກືອ ແລ້ວກໍຈ້ຳ ພໍ່ແມ່ປູກຝັງມາ. ແຕ່ວ່າທຸກມື້ນີ້ບໍ່ເປັນແລ້ວເນາະ ເຂົາເນາະ ບໍ່ເປັນແນວນີ້ແລ້ວທຸກມື້ນີ້. ເອົາ ຟັງບົດສຸດທ້າຍເນາະ. ສັງຂາລາ ປັດສະຕາ ອັດຖິ ສັງຂານຈີລັງ ຢ່າງອື່ນບໍ່ມີ. ສັງຂານຂອງເຮົາຢັ້ງຢືນບໍ່ແມ່ນເຮົາ ບໍ່ຢັ້ງຢືນເນາະ. ໂອ້ຍ ນັ່ງກໍໂອຍ ຢືນກໍໂອຍ ເຈັບຕະຫຼອດ. ເພິ່ນວ່າ ລຸກກໍໂອຍ ນັ່ງກໍໂອຍ ເຈັບກໍໂອຍ ໄອກໍໂອຍໝົດ ນັ້ນເນາະ. ບາງເທື່ອກໍນອນກໍໂອຍ ໂອຍຍ້ອນຫຍັງ ເຈັບທ້ອງ ທໍລະມານ. ຄືວ່າເຄີຍຟັງ ເຄີຍເວົ້າທຳມະກ່ອນ ພຸດທະເຈົ້າຕັດແລ້ວຕັດອີກວ່າ ສັງຂານທັງຫຼາຍບໍ່ທ່ຽງເນາະ. ສອງ ຈະເລີນສັນຍາສິບປະການນັ້ນແຫຼະເນາະ. ຈະເລີນອະສຸພະກຳມະຖານ ຈະເລີນອະສຸພະກຳມະຖານ ຈະເລີນອະນັດຕາ ອະນັດຕາ ອາການ 12 ຄືວ່າຕາ ຫູ ດັງ ລີ້ນ ກາຍ ໃຈ. ຈະເລີນອະນິດຈະວານະສັນຍາ ຄືວ່າຈະເລີນກາຍ ກາຍເປັນທຸກ ກໍມີ ຮູ້ຈື່ບໍ່ແມ່ເຖົ້າ? ກາຍເປັນທຸກມີຫຍັງແດ່? ຈື່ບໍ່? ກາຍເປັນທຸກ ກາຍມີໂລກເນາະ ໂລກຕາ ໂລກຫູ ໂລກດັງ ໂລກລີ້ນ ໂລກກາຍ ມີແຕ່ບໍ່ໂລກພິຈາລະນາ ໂລກແຂ້ວ ເຈັບແຂ້ວ ໂລກຟັນ ໂລກກະເພາະ ໂລກໄອ ໂລກໄຂ້ຫວັດ ມີແຕ່ໂລກທັງນັ້ນ ພິຈາລະນາພວກນີ້ເນາະ ເຮັດໃຫ້ເຮົາຫາຍພະຍາດໄດ້ ເຮັດໃຫ້ລະງັບ ເປັນຢາອີກຢ່າງໜຶ່ງນະ ເປັນຢາປະລະມັດ. ແມ່ຂາວເຄີຍກິນທັນບໍ່ ຢາປະລະມັດ? ເຄີຍທັນບໍ່? ຄູບາເຄີຍທັນໄດ໋ ເຄີຍທັນຢູ່. ໜຶ່ງ ມີຫຍັງ? ມີໝາກເຜັດ ແກງເນາະ ເອົາມາຕົ້ມໝໍ້ເນາະ ຕົ້ມໝໍ້ແລ້ວກໍເອົາໝາກເຜັດໃສ່ ເອົາເກືອໃສ່ ເອົາອັນຫອມບົ່ວໃສ່ ເອົາຫົວສີໄຄໃສ່ ເອົາໝາກກະຊຽມແດງໃສ່ ໝາກກະຊຽມຂາວໃສ່ ກໍແລ້ວເລີຍ. ເອົາຂີງໃສ່ ແລ້ວກໍມາສົດກິນ ອັນນັ້ນແຫຼະປະລະມັດ ຢາປະລະມັດ ເປັນຢາສຸດຍອດເລີຍ. ຊອຍໃສ່ເດ້ ຊອຍແລ້ວກໍຕັກ ແກະແກງ ແລ້ວກໍຕັກກິນ ຕັກກິນເລີຍ ເປັນຢາສຸດຍອດເລີຍ ຢາພວກນີ້. ດີກວ່າເຮັດສັງ ເຮັດສັງ. ສາມ ມີຫຍັງອີກ? ມີຢາເນາະ ຈື່ເດີ ໜຶ່ງ ໝາກເຜັດ ສອງ ມົວເປັນກະຊຽມ, ສາມ ມົວເປັນກຽມແດງ, ສີ່ ຂີງ, ຫ້າ ມົວຂີ້ໄຂ່. ຄັນມີໃຫ້ເປັນໄປໄດ້ ມີຫຍັງກໍມາຫຼິ້ນໄມ້, ສອງ ມາຫຍັງອີກ? ມາລາຂີ້ນົກ ເອົານີ້ປົນກັນ ໂອ້ ຄັກ ຕົ້ມ ຊົດ ຊອຍໆໆ ແລ້ວກໍຊົດກິນ ຄັກ ເປັນຢາຮັກສາອາຍຸຍືນແລ້ວ ຢາບໍ່ຄ່ອຍເຈັບປ່ວຍຫຼາຍ. ເຈັບປ່ວຍແລ້ວກໍສາມມື້ ຫ້າມື້ເອົາມາກິນ ຫ້າມື້ເຮັດສັນ ຫ້າມື້ເຮັດສັນໂລດ ເປັນຢາຮັກສາ ແຕ່ຜູ້ໃດບໍ່ຢາກເຈັບປ່ວຍນະ. ຢາປະລະມັດເດ້. ຜູ້ໃດບໍ່ເຄີຍລອງເຮັດ ຢ່າໃສ່ແປ້ງນົວເດ້ ໃສ່ແປ້ງນົວກໍໝົດເລີຍ ກິນເປັນອາຫານແລ້ວ ກິນເຂົ້າເລີຍ ໃສ່ແປ້ງນົວ ມັນໃສ່ເກືອຫັ້ນລະ ເກືອ ໃສ່ເກືອ ຄັນເປັນໄປໄດ້ມັນມີຜັກ ຜັກອັນນີ້ກໍລືມຊື່ແລ້ວ ຄືຜັກອີ່ຕູນະ ເອີ້ນວ່າຜັກຫຍັງກໍລືມ ຜັກບົວລະພາ ຜັກບົວລະພາໃສ່ ແຮງຄັກເລີຍ ເໝືອນອາຫານ ແຕ່ບໍ່ແມ່ນອາຫານ ເປັນຢາ ຢາປະລະມັດ. ນີ້ຄືທຳມະ ຜູ້ໃດມີອາຍຸຍືນຍາວກໍສັນເອົາໄປສັນເດີ ເອົາໄປສັນເດີ. ທຳມະກໍຈົບພຽງເທົ່ານີ້ເນາະ ມື້ໜ້າຟັງກັນໃໝ່. ສະຫຼຸບແລ້ວ ຄວາມຊົ່ວບໍ່ທຳເນາະ ບໍ່ທຳ ແລະ ບໍ່ທຳຄວາມຊົ່ວໃຫ້ ເຮົາຈະມີຄວາມສຸກ ອາຍຸຂອງເຮົາກໍຊິຂຶ້ນໄປຕາມວັນຕາມຄືນ. ສາມ ອາຍຸຂອງເຮົາຍ່ອມໝົດສິ້ນໄປ. ສາມ ສັງຂານທັງຫຼາຍ ບາງເທື່ອສັງຂານກໍມີຫຼາຍຢ່າງ ໜຶ່ງ ສັງຂານຄວາມຄິດປຸງແຕ່ງ ສອງ ສັງຂານຄືຄວາມດັບແຕກສະຫຼາຍໃນຮ່າງກາຍຂອງເຮົາເນາະ. ອັນນີ້ກໍສະຫຼຸບແລ້ວວ່າ ເອົາໄປພິຈາລະນາ ປະພຶດປະຕິບັດ ຄັນຟັງແລ້ວກໍໃຫ້ຟັງໃຫ້ເຂົ້າໃຈ ຟັງໃຫ້ເປັນຈື່ ເວລາໄດ້ຟັງອີກຄັ້ງຈະໄດ້ບັນລຸທຳ. ເມື່ອໄດ້ເຈີພະພຸດທະເຈົ້າ ໄດ້ເຈີພະທຳພະສົງ ໄດ້ສະແດງທຳອີກຄັ້ງ ເມື່ອເຮົາຈະໄດ້ລະນຶກເຖິງທຳມະຂໍ້ນີ້ ເຮັດໃຫ້ເຮົາບັນລຸທຳໄດ້ໄວເນາະ. ຕໍ່ໄປກໍຂໍອະນຸໂມທະນາບຸນກຸສົນພໍ່ແມ່ຄູບາອາຈານ ແລະ ແມ່ຂາວ ໄດ້ຕັ້ງອົກຕັ້ງໃຈໄດ້ຟັງທຳມະເທດສະໜາ ຂໍທຳ